ໄດ້ສີ່ຫ້າຄອບຄົວ ໄດ້ 10 ຄອບຄົວ ໄດ້ 20 ຄອບຄົວ ຖ້າມີຄົນສົນໃຈກໍໄດ້ຫຼາຍແຮ່ງດີ. ຂ້າພະເຈົ້າຊິປະກາດອອກທີວີເລີຍນະ ອາຈານກໍຊິປະກາດ ຂ້າພະເຈົ້າກໍຊິປະກາດ ເພື່ອໃຫ້ເຂົາເຈົ້າໄປເຫັນວັດແດ່. ສອງມາແລ້ວຊື່ນຊົມ ເຈົ້າກໍຕ້ອງຊື່ນຊົມເດ້ ເພາະວ່າອັນຍົກມາແລ້ວເດ້ ອັນຂອງພໍ່ຕູ້ເອົາມານະ ຍົກເຂົ້າມາໃນແລ້ວເດ້. ຍົກເຂົ້າມາໃນແລ້ວເດ້ ພວກອ້າຍຍົກເຂົ້າມາໃນພີ້ແລ້ວເດ້. ມາໄວ້ຢູ່ຕໍ່ໜ້າກວນອິນພີ້ແລ້ວເດ້. ຊິເຮັດບ່ອນຫຼໍ່ ອາດປີນີ້ຊິໄປຫຼໍ່ ໄປປູປາເວອຸນີໃສ່ຢູ່ຫັ້ນເດ້. ອາດຈະເຮັດແນວນັ້ນແຫຼະ ກຳລັງຊິຕຽມການໄດ້ນີ້ເດ້ ຫອກຮ້ອນມານີ້ແຫຼະ. ລູກຫຼານນີ້ເຮົາກໍເອົາໄປເຮັດໂຕນີ້ແຫຼະ ເອົາໄປເບິ່ງ ເຂົາບໍ່ອອກແຮງງານກໍຢ່າ ເຂົາໄປເບິ່ງໄປເຫັນ ວ່າຜູ້ເຖົ້າກໍຍັງອອກແຮງງານ. ເຫັນບໍ່ ປູປາເວອຸນີ ກໍຍັງໄປກັບເມຍປູເດ້ ເຮັດໄດ້ສອງຜົວເມຍນີ້ນະ. ເຫັນບໍ່ ທາງໜ້າວັດບ່ອນໜອງສະປາ ໄອ້ປູອ້ອມເບິດແລ້ວຫັ້ນນະ. ຜູ້ເຖົ້າໄດ້ເຮັດ ຜົນງານຜູ້ເຖົ້າເດ້ ເຮັດກັບວັດເດ້. ນີ້ແຫຼະ ຕ້ອງເຟຍນຳກັນເດີ. ນັ້ນ ສອງຟາມີແລ້ວເດ້ຫັ້ນນະ. ຄັນເຈົ້າເຟຍນຳອັງຟັງເຈົ້າ ເຮົາກໍເລົ່າສູ່ອັງຟັງກັນວ່າເຮົາຢາກລັງກົງຄົນລາວກັນ ຜູ້ໃດທີ່ຮຽນຈົບມາແລກປ່ຽນກັນ. ເຈົ້າ ຂອບໃຈຫຼາຍໆເດີນ້ອງທະນະພອນເດີ. ສຳເລັດອີ່ຫຼີໃດ໋ ແຕ່ວ່າມັນບໍ່ມີບ່ອນລະບາຍ ມັນບໍ່ມີປະເທດ ມີແຕ່ເຂົາຍ້ອງ ຄົນຕ່າງປະເທດ ໂອ້ຍ ເຂົາຍ້ອງເດ້ ຄົນນັ້ນ ຄົນເຂົານະ. ເວົ້າໃຫ້ສະປອນເຊີນຳ ສະປອນເຊີຈົນນ້ຳຕາຕົກ ທີ່ສະປອນເຊີປະກັນມາ ເຂົາດີໃຈ. ແຕ່ເຮົາບໍ່ ຄົນລາວເຮົານີ້ບໍ່ຈັກຊິເວົ້າໃຜຟັງ ຊິເລົ່າໃຫ້ໝູ່ຟັງ ເຮົາບັດຢ້ານໝູ່ຜູ້ບໍ່ໄດ້ນ້ອຍໃຈ ຢ້ານເຂົານ້ອຍໃຈ ຢ້ານເຂົາວ່າ ອັນອວດອ້າງຫັ້ນ ມັນຍາກໃດ໋ ຍາກໃດ໋ ອັນອາມິກຸ. ນັ້ນແຫຼະ ຕ້ອງການຢາກຍົກຍໍປໍປັ້ນນັ້ນແຫຼະ ຕ້ອງການຢາກໃຫ້ຄົນລາວມີຊື່ສຽງນຳເຂົານີ້ແຫຼະ. ໄດ້ແລ້ວກໍຕ້ອງມີຊື່ສຽງແຫຼະເນາະ ທຳມະດາເດ້. ດັ່ງນັ້ນ ວິທີນີ້ກໍເປັນວິທີໜຶ່ງ ແທນທີ່ຈະຈັດງານລຳວົງກັນແຕ່ລະປີລະປີ ລຳວົງ ລຳວົງໄປລະເຕ້ຍລົງ ສາລະວັນເຕ້ຍລົງ ລະບໍ່ຂຶ້ນຈັກເທື່ອນະ. ບໍ່ເອົາແລ້ວແບບນີ້ນະ ຍາມໃດກໍສາລະວັນເຕ້ຍລົງ ເຕ້ຍລົງ ລະບໍ່ໄປຮອດໃສຈັກເທື່ອ. ແລ້ວຄົນລາວລະບໍ່ໄດ້ສື່ບົດບາດຈັກເທື່ອ ງານບົດບາດບໍ່ມີ. ບໍ່ຍົກຍໍປໍປັ້ນກັນນີ້ນະ ຕໍ່ໄປເຮົາຊິມີວິທີ ພຸ້ນ ໄປໃຫ້ກຽດສັກສີກັນ ໃຫ້ເຂົາເຫັນຢູ່ບ່ອນຈັດຫ້ອງໃຫຍ່ໆພຸ້ນ ຕິດແອພຸ້ນ ເທົ່າໃດ ເສຍຜູ້ໜຶ່ງ 80 ດອນ ມາຊຸມນຸມກັນກໍໄດ້ ມີກິນພ້ອມ ມີມ່ວນພ້ອມ ມີອາຫານການກິນ ມີແອ ມີຄັອກໄຕ້ຄັກແນ່ ມີແຕ່ເສຍ 80 ດອນ. ນີ້ວັນເສົານີ້ຂ້າພະເຈົ້າຊິໄປນີ້ ບໍ່ໄດ້ອອກລາຍການເດ້ ອັນມື້ທິດວັນທິດ ເພາະວັນເສົາຊິໄປເດ້ ເສົານີ້ແຫຼະຊິໄປນີ້ ງານວັດນີ້ນະ 80 ຫຼຽນ ຢູ່ບ່ອນນັ້ນງານເຂົານະ ນັ້ນ ມັນກໍແບບຈັ່ງຊັ້ນແຫຼະ ຄົນລາວເຮົາມັນຕ້ອງສະໜັບສະໜູນກັນ. ຖ້າປະເທດລາວເປັນປະຊາທິປະໄຕ ໂຢ ຂ້ອຍກໍຢາກເອົາຄວາມຮູ້ລູກຂ້ອຍໄປແບ່ງປັນຄົນລາວໃນປະເທດຫັ້ນແຫຼະ. ບໍ່ຈຳເປັນໄປໄດ້ລູກຂ້ອຍນະ ເຮັດວຽກບໍ່ໄດ້ໄປເດ້. ຄູ່ມື້ນີ້ເຮັດວຽກເຂົາເຮັດຢູ່ບ້ານເດ້ ວຽກຊັ້ນສູງນີ້ເຮັດຢູ່ບ້ານເດີ ດຽວນີ້ນະ. ຫ້ອງການກໍໄປເປີດໄວ້ຊື່ໆ ໄປເຊົ່າໄວ້ຊື່ໆ ມີແຕ່ໄປຈອບພະນັກງານຊື່ໆ ເຮັດວຽກກັນຢູ່ບ້ານສ່ວນຫຼາຍ ແປວ່າຄວບຄຸມຢູ່ບ້ານນະ. ເປັນອັນນັ້ນໄດ໋ວຽກ. ເປັນລູກສາວໃຫຍ່ຂ້າພະເຈົ້ານີ້ ເຮັດວຽກຢູ່ບ້ານ ໄປຫ້ອງການຫັ້ນທິດໜຶ່ງເທື່ອໜຶ່ງ ລາງເທື່ອກໍເດືອນໜຶ່ງໄປສອງເທື່ອ. ຫ້ອງການກໍຫ້ອງການບັກໃຫຍ່ ເຂົາເຊົ່າໄວ້ຢູ່ໃນເມືອງພຸ້ນ ຢູ່ຊັ້ນສູງພຸ້ນ ແຕ່ກໍວ່າບໍ່ໄດ້ໄປ ບໍ່ໄດ້ໄປເຮັດວຽກຢູ່ຫັ້ນໃດ໋. ເຂົາຊື້ຄອມພິວເຕີແລ້ວໃຫ້ນັ່ງຢູ່ບ້ານພີ້ໃດ໋. ສົ່ງງານກໍສົ່ງຢູ່ບ້ານ ປະຊຸມກໍປະຊຸມຢູ່ບ້ານ ເຮັດຄອນເຟີເຣັນປະຊຸມໂລດ. ເຫັນບໍ່? ທັນສະໄໝຂະໜາດພີ່ນ້ອງ ງານສູງແຕ່ບໍ່ໄດ້ໄປເຮັດການຢູ່ຫັ້ນເດ້. ແມ່ນແລ້ວ ຕ້ອງເວົ້າອອກມາໃຫ້ຄົນຮູ້ຈັກໄດ໋ ນ້ອງທະນະພອນ ຕ້ອງລະບາຍອອກມາເດ້ ຄວາມໃນໃຈທີ່ວ່າສັງຄົມລາວເຮົາມັນກົດດັນກັນໄວ້ ມັນກົບເກື່ອນກັນໄວ້ ຫຼິ້ນພັກຫຼິ້ນພວກກົບເກື່ອນ. ອັນພວກຫຼິ້ນພວກຫຼິ້ນພວກກໍບໍ່ແມ່ນຫຍັງດອກ ປະລອກປອກແປກຫັ້ນລະ. ເຂົາເຮັດກັນນະ ຜູ້ໃຫຍ່ກໍເລີຍບໍ່ໄດ້ສົ່ງເສີມ ເຂົາຮ້ອງບໍ່ໄດ້ສົ່ງເສີມ. ແຜ່ນດິນບໍ່ມີແລ້ວກໍບໍ່ຍອມສົ່ງເສີມກັນໃດ໋ ຄົນລາວເຮົານີ້ເອີຍ. ສົມຕົວຂ້າພະເຈົ້າ ພີ່ນ້ອງລາວເອີຍຫັ້ນແຫຼະ. ຈັກຊິວ່າຈັ່ງໃດແຫຼະເນາະ ກໍຢາກສົ່ງເສີມກັນ ແຜນການໂຄງການກໍຢາກສົ່ງເສີມກັນໄດ໋ ນ້ອງທະນະພອນ. ມື້ນີ້ເວົ້າເລື່ອງນີ້ ເວົ້າເລື່ອງວ່າຄົນລາວຢູ່ໃສກໍໃຫ້ຮູ້ຈັກວ່າຜູ້ໃດໄດ້ດັບໄດ້ດີ ໃຫ້ມີການຊົມຊື່ນກັນ ໃຫ້ມີການຍິນດີ ປີດາຍິນດີກັນນະ. ໃຫ້ໂລກຮູ້ແດ່ ເຮົາມາຈາກໃສ ນ້ອງທະນະພອນ? ມາຈາກວ່າມັນ impossible ພຸ້ນນະ ມາຈາກທີ່ວ່າມັນເປັນໄປບໍ່ໄດ້ ໄປຮອດພຸ້ນແລ້ວເຈົ້າຊິໄດ້ດັບໄດ້ດີ ມັນບໍ່ເຊື່ອນະ ເຂົາຮ້ອງວ່າ incroyable ນະ ມັນເປັນ impossible ນະ ທີ່ໄປແລ້ວຊິໄດ້ດັບໄດ້ດີນີ້ນະ. ໄປມືເປົ່າຄືເຮົາເວົ້ານັ້ນແຫຼະ ລອຍຂ້າມນ້ຳມາມືເປົ່າ ມາຮອດພີ້ແລ້ວໄດ້ດັບໄດ້ດີ ຈົບມະຫາໄລຈາກການາດາ ໄປຈົບຢູ່ສະແຕນຟອດອີກ ຄາລິຟໍເນຍ ໂຢ ໂອ້ຍ ທຳມະດາໄດ໋ພີ່ນ້ອງເອີຍ ມັນລອດລົ້ມລອດຕາຍໄດ໋ ຈັ່ງຊິໄດ້ນັ້ນ. ໃຄແຕ່ວ່າຂ້າພະເຈົ້າມີສ່ຽວຢູ່ຄາລິຟໍເນຍ ບອກເພິ່ນວ່າ ໂອ້ຍ ລູກຊາຍຈົບຢູ່ສະແຕນຟອດເດ້ ສ່ຽວ ໂອ້ ດີໃຈແລ້ວເພິ່ນ ລູກສາວເພິ່ນກໍຈົບຢູ່ຫັ້ນ ເປັນຕຳຫຼວດສາມຄົນພຸ້ນ ລູກຊາຍເພິ່ນ ນັ້ນ ລູກສາວກໍຈົບ accounting ປະລິນຍາໂທໄດ໋ ຈົບຢູ່ຫັ້ນ ລູກສາວເພື່ອນຂ້າພະເຈົ້າ ເພິ່ນເອງກໍຈົບດັອກເຕີໄດ໋ ພໍ່ນັ້ນ. ສະຫາຍຂ້ອຍເພິ່ນຈົບດັອກເຕີພຸ້ນໄດ໋ ຢູ່ຄາລິຟໍເນຍນະ ເປັນອາຈານສອນຢູ່ຄາລິຟໍເນຍໄດ໋ໝູ່ເອີຍ. ເດີ ເຮົາດີໃຈນຳໂຕເດີ ເຮົາຍົກຍໍປໍປັ້ນໂຕນີ້ແຫຼະ ໃຜບໍ່ຍົກກໍໄດ້ ຄົນມານຳກັນນະ. ລຸ້ນເຖົ້ານະຈົບດັອກເຕີນະ ເຈົ້າເບິ່ງດູ ເພາະມາປຶບຮຽນຕໍ່ໂລດໝໍນັ້ນ. ຂ້າພະເຈົ້າຮຽນບໍ່ໄດ້ ເພິ່ນລູກສາມຄົນເດ້ ໝໍກໍລູກສາມຄືກັນ ຕໍ່ໝໍຮຽນ ມັນມີເງື່ອນໄຂຮຽນເດ້ ຮຽນຈົນໄດ້ດັອກເຕີເສີຍ ນັ້ນ. ນີ້ແຫຼະຄົນລາວມັນມີດີຫຼາຍຢ່າງພີ່ນ້ອງ ແຕ່ເຮົາບໍ່ອວດກັນ ບໍ່ແມ່ນອວດໃດ ເຮົາມາເວົ້າສູ່ກັນຟັງ ມາເລົ່າສູ່ກັນຟັງ ຊີວິດອັນຂົມຂື່ນ ແລະ ຊີວິດອັນມັນດີ. ມາມື້ນີ້ເຂົ້າອີກບົດໜຶ່ງ ໂຕນີ້ເນາະ ມື້ນີ້ເນາະ ແລະ ຕໍ່ໄປຊິມາເວົ້າເຖິງວ່າ ອາເມລິກາເຮັດຫຍັງກັບອີຣານ ຂຶ້ນບົກແລ້ວພີ່ນ້ອງ ຂຶ້ນບົກແລ້ວ. ອາເມລິກາຂຶ້ນບົກຢູ່ໃສ? ຂ້າພະເຈົ້າເດົາໄວ້ນີ້ ໜຶ່ງ ດິນແດນອີຣັກພາກເໜືອ ເຂົ້າໄປທາງສັນພູ ເຂົ້າໄປຈັດການນັ້ນ ເຂົ້າໄປຈັດການກັບບັງເກີ ເຂົ້າໄປຈັດການກັບຖ້ຳຂອງພວກ ຍັງບໍ່ທັນຈົບ ແຕ່ວ່າເກືອບຈົບ ເກືອບຈົບ ບໍ່ໄດ້ຈົບ ອຳນາດນະມັນຈົບ ເພາະເຈົ້າເງີຍຫົວບໍ່ໄດ້. ເຂົາຖະຫຼົ່ມຈົນວ່າບໍ່ມື່ນຫູມື່ນຕາບໍ່ໄດ້ ແປວ່າມັນຈົບບ່ອນນັ້ນ. ແລະເຈົ້າຢຸດ ຖ້າຢຸດສົງຄາມໄປ ເຈົ້າກໍປົກຄອງໄປບໍ່ໄດ້ແລ້ວ ມັນໄປບໍ່ໄດ້ແລ້ວ ຫົວໜ້າກໍຕາຍເບິດແລ້ວ. ນອກຈາກນັ້ນແລ້ວພາຍໃນອີກ ປະຊາຊົນລຸກຂຶ້ນປະທ້ວງອີກ. ຂອບໃຈນ້ອງຈັນທະວີ. ດັ່ງນັ້ນພາຍໃນອີກ ແລ້ວໃນປັດຈຸບັນນີ້ພີ່ນ້ອງ ຄົນອີຣານເຂົາລໍຈັງຫວະຢູ່ ເຂົາລໍຈັງຫວະ ຖ້າເມື່ອໃດອາເມລິກາຢຸດຍິງນັ້ນນະ ເມື່ອນັ້ນແຫຼະເຂົາລຸກຂຶ້ນປະທ້ວງ. ຕອນນີ້ເຂົາປ່ອຍໃຫ້ອາເມລິການີ້ໄລ່ລ່າພວກ ອັນນະ ພວກກອງທັບຂອງອັນ ICG ນີ້ກ່ອນ ປ່ອຍໃຫ້ອິດສະຣາແອນຍອງຊະກ່ອນ ຈັດການມັນກ່ອນ ແລະປະຊາຊົນອີຣານເຂົາກໍຕຽມພ້ອມແລ້ວ ເຂົາຈະລຸກຂຶ້ນ. ແຕ່ວ່າເຂົາເຂົ້າມາທາງພາກພື້ນນີ້ແລ້ວ ພວກປະຊາຊົນອີຣານຈຳນວນໜຶ່ງ ເຂົາຮ້ອງວ່າປະຊາຊົນອີຣານພົ້ນທະເລປະກອບອາວຸດກັບພວກຊາວເຄີດຫັ້ນນະ ເຂົາໄປນຳກັນແຫຼະ. ອາເມລິກາໜ່ວຍຄອມມານໂດ ໜ່ວຍພິເສດ ໜ່ວຍລົບພິເສດ ໜ່ວຍສ່ຽວໜ່ວຍນັ້ນ ເຂົາເຂົ້າໄປແລ້ວ ເຂົ້າໄປຈັດການບັງເກີ ເຂົ້າໄປທຳລາຍທາງ ເພິ່ນຊິຂົນອາວຸດມາ ເຂົ້າໄປລັດ ເພາະວ່າອາວຸດເພິ່ນ ຂ້າພະເຈົ້າໄປເບິ່ງອັນລາຍງານຂອງອາເມລິກາສະບັບໜຶ່ງ ເຂົາເຫັນໃຫ້ວິດີໂອໃຫ້ເບິ່ງໜ້ອຍໜຶ່ງ. ເສັ້ນທາງຂອງອີຣານທີ່ໄປຫາຕຸກີນະ ມັນຕາມພູຕາມໂຂດ ແລະລອດຖ້ຳລອດເຫວໄປ. ອາເມລິກາເຂົາໄປຕັດຄໍມັນໂລດ ຕັດຄໍ ບໍ່ແມ່ນຄໍຄົນເດ້ ຕັດຄໍພູນະ ຕັດຄໍຂວດຫັ້ນນະ ບ່ອນຮູມັນລອດ ຄືລົດໄຟລອດຮູໄປໃນລາວຫັ້ນນະ ໄປລະເບີດຫີນມັນອັດຫັ້ນ ໃຫ້ລົດຂອງມັນມາກ່ອນ, ລົດຂະບວນຂອງອີຣານມາກ່ອນເດ້. ເບື້ອງນັ້ນກໍອັດ, ເບື້ອງນີ້ກໍອັດ, ແປວ່າຢູ່ຕິທຳເລີຍ. ອອກມາບໍ່ໄດ້ເລີຍນະ, ທັງລົດນະ, ລົດຖັງຈັກເທົ່າໃດເປັນແຖວກັນມາ ເປັນຮ້ອຍໆຄັນ. ເພິ່ນຊິມາຕີພວກຊາວເຄີດຢູ່ທາງເໜືອນະ. ອາເມລິກາໄປລັດທາງກ່ອນ, ບີບລະເບີດກົດໃສ່ພູເຈື່ອນລົງມາ. ຫຼັງຈາກແລ້ວແລ້ວ, ມິດຊັນຮຽບຮ້ອຍແລ້ວ, ເຮລິຄອບເຕີກໍບິນໄປເອົາເຂົາມາ. ອາເມລິກາເຂົາເຮັດເຊີງແບບນີ້. ແລ້ວເສຍຫາຍເທົ່າໃດລະ? ລົດຖັງເຈົ້າໃດຄັນຢູ່ໃນຫັ້ນ, ຄົນຢູ່ໃນຄັນນັ້ນ ຕາຍຄາຮູແຫຼະ. ເຫັນບໍ່? ອາເມລິກາເຂົາເອົາແບບນັ້ນແຫຼະ, ເຂົາຂຶ້ນເທິງພູພຸ້ນ, ເຂົາເອົາເຮລິຄອບເຕີໄປ, ເຂົາບໍ່ຍ່າງໄປເດ້. ໄປລົງປຶບ ປຶບ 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 ລົງຢູ່ບ່ອນຂ້າງລົດ ກະສົ່ງລົງແລ້ວກໍບິນໜີ, ແລ້ວກໍນອນຢູ່ຫັ້ນແຫຼະ, ຈອບຢູ່ຫັ້ນແຫຼະ. ກະວ່າທະຫານລົດຖັງມັນຂົນມາແລ້ວຍາວ ຍາວ ຍາວເດ້. ຂົນມາຍາວໆແລ້ວ. ຂອບໃຈໂລຈິກ. ແລ້ວກໍອາເມລິກາກໍອັດທາງທາງນີ້, ອັດຊົນພູເບື້ອງນັ້ນ, ຕາຍຄາຮູ ພີ່ນ້ອງ. ເຫັນບໍ່? ບ່ອນໃດຖ້ຳ ບ່ອນໃດເຫວ ອາເມລິກາເຂົາໂດດຈ້ອງລົງໄປແລ້ວໄປຈອບຢູ່ ແລ້ວເຂົາຈັດການ. ໃນຕອນນີ້ເຮັດແທ້ລະ. ແຕ່ຕ້ອງເຂົ້າໃຈ, ພວກຂ້າພະເຈົ້າໄດ້ຍິນຂ່າວຂອງປະເທດໄທເວົ້າວ່າ ອາເມລິການີ້ແບລັກເມຂອງປະເທດອີຣັກ ອາຣັບທັງຫຼາຍ, ແບລັກເມວ່າຊັ້ນ. ມັນບໍ່ແມ່ນໃດ໋ພີ່ນ້ອງ, ຂ່າວໄທບາງຊ່ອງດອກວະ ນ້ອງທະນະພອນ. ມັນບໍ່ແມ່ນວ່າອາເມລິການີ້ໄປຂູ່ເອົາເງິນເອົາຫຍັງເຂົາໃດ໋. ເຈົ້າຕ້ອງເຂົ້າໃຈວ່າ ຜົນປະໂຫຍດຂອງເຈົ້າ, ນ້ຳມັນຂອງເຈົ້າ, ມັນເກີດສົງຄາມ, ເຈົ້າຊິໃຫ້ສົງຄາມນີ້ໃຫ້ໝູ່ເຮັດໃຫ້ເຈົ້າຫວາ? ຊາອຸດີອາຣາເບຍກໍຕ້ອງມີສ່ວນໃນການນັ້ນສະໜັບສະໜູນ. ອາເມລິກາເວົ້າຫຼອກຊື່ວ່າຊິຖອນ, ຊິຖອນນັ້ນນະ. ອາເມລິກາເວົ້າຫຼອກ, ຂ້ອຍຊິຢຸດແລ້ວ, ຊິສັນຍາແລ້ວ. ໂອ້ຍ ຊາອຸຮ້ອງວາກໆເລີຍນະ, ຊາອຸດີຮ້ອງວາກໆ, ບໍ່ຢຸດ, ຕ້ອງເອົາໃຫ້ມັນແລ້ວ. ຄັນມັນແລ້ວ, ອາເມລິກາກໍບອກວ່າ ຄັນເຈົ້າຢາກໃຫ້ຂ້ອຍແລ້ວ, ເຈົ້າຕ້ອງເອົາເງິນມາໜູນ, ເຈົ້າຕ້ອງສະໜັບສະໜູນຈັ່ງໄດ້, ເພາະວ່າລັດຖະບານຂ້ອຍ, ປະຊາຊົນຂ້ອຍ, ຝ່າຍຄ້ານຂອງຂ້ອຍຕໍ່ຕ້ານຢູ່ໃນປະເທດຂ້ອຍ. ພວກເດໂມແຄຣັດມັນກໍຢາກສວຍໂອກາດຕົວນີ້. ພວກເດໂມແຄຣັດນີ້ສວຍໂອກາດແບບນີ້, ຖອນອອກຈາກອັຟການິສຖານ, ຖອນອອກຈາກຫວຽດນາມ, ຖອນອອກຈາກບ່ອນຕ່າງໆ, ແມ່ນມັນເບິດແຫຼະ ພວກນີ້ນະ, ພວກຜີປອບອັນນີ້ນະ. ແມ່ນພວກມັນເບິດ. ພວກໃຫ້ໂລກເປັນຄອມມິວນິດ ເປັນພວກເດໂມແຄຣັດໃດ໋. ເຮົາຕ້ອງເບິ່ງຄັກໆໃດ໋. ດັ່ງນັ້ນ ອາເມລິກາມັນເປັນແບບນີ້, ເຮົາຕ້ອງຮູ້ ປະເທດປະຊາທິປະໄຕ. ພວກຊ້າຍຈັດນີ້ມັນນິຍົມຄອມມິວນິດ, ມັນຈະເປັນຄອມມິວນິດພວກນີ້ນະ. ແມ່ນແຫຼະ ນ້ອງທະນະພອນ ເຫັນໃຈຢູ່ເດີ, ເຫັນໃຈຢູ່ນ້ອງທະນະພອນ. ດັ່ງນັ້ນເຂົາກໍເຫັນແຫຼະ, ແຕ່ມັນບໍ່ແມ່ນ, ເຈົ້າຕ້ອງຮູ້ຈັກວ່າປະເທດເຫຼົ່ານັ້ນນະນະ, ເຈົ້າຊິໃຫ້ອາເມລິການີ້ວ່າໄປຈ່າຍ ເອົາອາວຸດໄປປ້ອງກັນປະເທດເຈົ້າ. ຂ້ອຍມາປ້ອງກັນນີ້, ຂ້ອຍເອົາປາຕຣິອອດມາຕັ້ງ, ຂ້ອຍເອົາຊື້ ເອົາທະຫານສົ່ງໄປປ້ອງປະເທດເຈົ້າ. ບາດນີ້ເຈົ້າຫັ້ນນະບໍ່ປ້ອງກັນ, ປ່ອຍໃຫ້ອີຣານຍິງລະເບີດມາໃສ່, ເຈົ້າບໍ່ມີອັນປ້ອງກັນ. ຍົນອາເມລິກາກໍເສຍຫາຍໄປຫຼາຍຄັນ, ບາດເຈັບເປັນສິບແນ່. ແລ້ວເຈົ້າຍັງບໍ່ຢາກປະກາດ, ເຈົ້າຍັງຢາກໃຫ້ແຕ່ອາເມລິກາເຮັດ, ເຈົ້າລະຢາກເສືອນອນກິນ, ຢາກສວຍໂອກາດນະເຈົ້າຫັ້ນ. ອາເມລິກາເຂົາກໍເວົ້າ, ຄັນເຈົ້າຊິໃຫ້ຂ້ອຍເຮັດສົງຄາມ, ເຈົ້າກໍຕ້ອງເອົາເງິນມາ. ເຈົ້າກໍຕ້ອງສະໜັບສະໜູນ, ເຈົ້າກໍຕ້ອງປະກາດຕໍ່ສູ້ກັບອີຣານແຫຼະ. ອັນນີ້ຈະໃຫ້ແຕ່ອາເມລິກາອັນໃດກໍໄດ້ເບິດ, ກໍແບບຢູໂຣບຫັ້ນແຫຼະ. ອາເມລິກາໄປປົກປ້ອງຈັກເທົ່າໃດປີ? ແບບສະເປນບໍ? ແບບອັນນ່າ ເຢຍລະມັນບໍ? ຈັ່ງຊີ້ນະ. ທະຫານອາເມລິກາໄປປະຈຳຢູ່ຫັ້ນເປັນຫຼາຍໝື່ນຄົນ. ບາດອາເມລິກາຕ້ອງການຄວາມຊ່ວຍເຫຼືອ ປະຕິເສດ. ຄັນປະຕິເສດແລ້ວກະມ້າງຊະ. ນາໂຕ້ບໍ່ຕ້ອງມີດອກ. ອາເມລິກາບໍ່ຕ້ອງການນາໂຕ້ນະ. ເຫັນບໍ່? ໃນສົງຄາມໂລກຄັ້ງທີສອງ ອາເມລິກາກໍບໍ່ໄດ້ຕ້ອງການຝຣັ່ງ, ບໍ່ໄດ້ຕ້ອງການຢູໂຣບນະ. ມັນຢູໂຣບໄດ້ຕ້ອງການອາເມລິກາໄດ໋ພີ່ນ້ອງ. ແມ່ນບໍ່? ແມ່ນຢູໂຣບໄດ້ຕ້ອງການອາເມລິກາໄດ໋. ອາເມລິກາບໍ່ໄດ້ຕ້ອງການຢູໂຣບໄດ໋. ມຶງຢາກເປັນຄອມມິວນິດເບິດປະເທດ ມຶງເປັນໂລດ. ມຶງເປັນໂລດ, ມຶງໄປໂລດ, ໄປນຳຣັດເຊຍ, ໄປນຳຄອມມິວນິດ, ໄປນຳໂຊວຽດ, ໄປໂລດແມ. ລືມແລ້ວບໍ ທີ່ຄອມມິວນິດມາຢຽບ